ປາ ແຮງຫຼໍ່ແດ່. ແຕ່ງຊື່ເຂົາ. ແຕ່ງຊື່ຫວາ? ແຕ່ງຊື່ເຂົາ. ແຕ່ງຊື່ ຊື່ຜິດຫວາ ຫຼືວ່າແນວໃດ? ຊື່ ເຈົ້າບໍ່ຊື່ຍາ ຊື່ເຈົ້າບ່າວ ລູກເຂີຍນີ້ ເຮັດກັນຍາຊື່ ແລ້ວກັບອັນ ສຸລິແພງນີ້ ເອັດສຸແພງ. ເອັດສຸແພງລະຍາກ. ບໍ່ ເອັດສຸລິແພງ ອັນນີ້ເອັດສຸແພງກັບອັນ ນາງຕຸນີນີ້ ເອັດ ແລ້ວບໍ່ຖືກຊື່ຊ້ຳ ຂຽນໃສ່ອັນນັ້ນ ສິລະປະ ລອງຈຳເບິ່ງກ່ອນອັນນັ້ນ. ອ້າຍແປງໃສ່ອັນ ແປງຊັ້ນເລີຍລະ. ບໍ່ ອ້າຍແປງໃສ່ເຈ້ຍລະ ນ້ອງໃຫ້ແປງ. ວ່າ ຊິເຂົ້າຢູ່ກະເລີ. ເອົາເຂົ້າ ເອົາຂາຍ. ບໍ່ໄດ້ໄປດອງລະຫວ່ານນີ້ ດອງບ້ານລາວ. ກິນເອົາເມຍຢູ່ຫັ້ນ ບໍ່ໄດ້ໄປນຳເຂົາຕິ? ບໍ່ໄດ້ໄປ. ເຂົາບໍ່ບອກ. ຢູ່ບ້ານເມຍນ້ອງນະ ບ້ານລາວນະ. ນ້ອງມັນຂຽນພິມຜິດ ນ້ອງມັນໄປເສີຕຶ້ມຍາ ຫັ້ນບໍ່ມີເດ້. ຫັ້ນບໍ່ມີຫວາ? ແລ້ວນ້ອງຕຶ້ມຍາເສີນີ້. ອ້າຍຂຽນໜັງສືແປງເສີນີ້ ແລ້ວປະໄວ້ຫັ້ນໃຫ້ນ້ອງ ນ້ອງອາດຊິແປງໃຫ້. ຈະແປງຕົວນີ້ເລີຍບໍ່? ເສີນີ້ເລີຍບໍ່? ແປງຫັ້ນແຫຼະ. ອ້າຍຂຽນຊັ້ນລະ ບໍ່ມີບັນຫາດອກ ແປງກໍແປງໄດ້ ມີແຕ່ວ່າອ້າຍລຽກບໍ່ດີ. ຄັນວ່ານ້ອງປິດຊະຊອງແລ້ວ ລາວແປງບໍ່ໄດ້ແນວໃດ. ແມ່ນແຫຼະ ສຸລິແພງ ນ້ອງກໍບໍ່ໄດ້ ນ້ອງກໍບໍ່ໄດ້ເສີລິ. ນ້ອງຂຽນແຕ່ສຸແພງ ຕົວຢ່າງ ຂຽນສຸແພງ ນ້ອງຂຽນສຸລິ ນັ້ນມັນ ແລ້ວກໍອ້າຍຍັງ ນ້ອງຍັງວ່າ ຄືອ້າຍອັນລຽກບໍ່ດີ. ເມື່ອກີ້ລະອ່ານໄວໆເນາະ. ອັນທີ່ໃໝ່ໆ ປະນີ້ເນາະ. ໃໝ່ໆ ບໍ່ເລີກແປງ ເລີກແປງ. ນ້ອງຈະເບິ່ງງ່າຍ.